ກໍຍັງຢູ່ເຮືອນຂອງອັນນັ້ນຄືເກົ່າພີ່ນ້ອງ. ໄປເບິ່ງທາງບ່າວແສນເພິ່ນ ເພິ່ນທຸຍຂີ້ດິນພີ່ນ້ອງ. ເພິ່ນເຮັດບ່ອນໄວ້ລົດເນາະພີ່ນ້ອງ ເພາະວ່າຢູ່ໄວ້ຢູ່ຂ້າງທາງມັນອັນຕະລາຍເນາະ. ແມ່ນ ຄົນລັກມາທ່ຽວເພິ່ນວ່າ ເອົາໄປໂທດເພິ່ນອີກເນາະພີ່ນ້ອງ ກໍເລີຍເຮັດບ່ອນ. ແມ່ນ. ສະບາຍດີເດີພີ່ນ້ອງ. ສະບາຍດີ. ເຄຍສະຖານທີ່ກ່ອນຫັ້ນນະ ພໍໄດ້ອັນ ມັນບໍ່ມີແກ້ວຄືຫຍັງ ເຮົາຈອດລົດຫຍັງມັນງ່າຍແດ່. ຢູ່ດົນຢູ່ເດ້ເນາະ ເນາະ ຍັງບໍ່ໄດ້ຄຳຕອບຈ້ຳເດີມອີກກໍໄດ້. ແຕ່ວ່າເຈົ້າຂອງດິນເພິ່ນກໍມາແລ້ວນະ. ເອີ ຕ້ອງຖາມເພິ່ນນະ. ນີ້ພີ່ນ້ອງເອີຍ ມີແຕ່ລົດປ້າ ຕັ້ງຫຼາຍຄັນພີ່ນ້ອງເອີຍ ເພິ່ນມາຫາທາງອ້າຍສິງເພິ່ນພີ່ນ້ອງເອີຍເນາະ. ອັນນັ້ນກໍລົດບໍ່ຈິດ ລົດບໍ່ແສນພີ່ນ້ອງເອີຍ. ແມ່ນ ເຮົາບໍ່ມີເຮັດຫຍັງກໍຜິດ ໜ້ອຍໜຶ່ງກໍຜິດ ຄືວ່າຄົນມີນີ້ໜ້ອຍໜຶ່ງກໍຖືກເນາະ ເປັນຖືກຫັ້ນນະ ຜິດກໍເປັນຖືກກໍໄດ້. ເອີ ສົມມຸດວ່າ ເພິ່ນມັກເວົ້າກະຈອກກະຈາຍ ຄັນຜູ້ທຸກເວົ້າ ໂອ້ຍ ບໍ່ກໍປາກກໍບໍ່ຂອບ ຄັນຜູ້ມີເວົ້າ ໂອ້ຍ ມັນບໍ່ໄດ້ຂີ້ຄຸຍ ສະເພາະມັນຈັ່ງຮັ່ງຈັ່ງມີ ເພາະວ່າ ນັ້ນ ເພິ່ນກໍເວົ້າໄປຝ່າຍນັ້ນອີກ ມັນແປງເພິ່ນຢູ່ ມັນແປງ ມັນສະຫຼັບກັນເນາະ ມັນກັບກັນ ທີ່ວ່ານັ້ນ ແຕ່ວ່າມັນບ່ອນຫຼັກຢືນເຂົາແລ້ວ ມັນຄືນຢູ່ໃນຖານະ. ແມ່ນ ແມ່ນ ຂອງພໍ່ ແມ່ນ ຖືວ່າຢູ່ໄດ້ ຄືມັນນີ້ຄືຊິແລ້ວນີ້ ບໍ່ມີທີ່ເພິ່ງພາອາໄສ ຊິໃຫ້ມັນໄປເວົ້ານຳໃຜ? ແມ່ນ ຄືຂ້ອຍຖາມ ໄປເພິ່ງໃຜ? ລາວຊິໄປເວົ້າກັບຜູ້ນັ້ນຜູ້ນີ້ ລາວກະບໍ່ມີ ລາວບໍ່ມີໝູ່ ບໍ່ມີພວກ ບໍ່ມີເພື່ອນ ຄືວ່າຫັ້ນແຫຼະ. ໝູ່ກໍຊິໄປເອົາໝູ່ໃນໃສ ຄືໝໍນີ້ນະ. ແມ່ນ. ສົມມຸດເອື້ອຍນ້ອງຄືກັນ ພໍ່ແມ່ກໍປະຖິ້ມແຫຼະ. ເອີ ແລ້ວມັນຊິໄປປຶກສາໃຜ? ສົມມຸດເກີດວ່າມັນຢາກບາດນີ້ ແມ່ນ ແລ້ວມັນຢາກ ສົມມຸດມີຫຍັງມັນກໍຄວ້າເອົາແມ່ນບໍ່? ແມ່ນ. ສົມມຸດວ່າເຂົ້າໄປຈະຖຽງໄຮ່ຖຽງນາ. ສະບາຍດີເດີ ສະບາຍດີ ສະບາຍດີ ສະບາຍດີເດີ ສະບາຍດີ. ມາ ເຂົ້າມາ ເຂົ້າມາ ນີ້ແຫຼະ ງ່າຍເພິ່ນໄປ ໃຫ້ເພິ່ນຄຸຍ ໃຫ້ເພິ່ນເວົ້າຈິດຄຸຍກັນ ພີ່ນ້ອງເອີຍ. ສະບາຍດີເດີ ໂດຍ ສະບາຍດີເດີ ບໍ່ຄຳ. ແຈ້ງຢູ່ບໍ່? ບໍ່ຄຳ ແຈ້ງຢູ່ບໍ່? ພີ່ນ້ອງເອີຍ ແຈ້ງບໍ່? ທາງເຮືອນເພິ່ນກະໄດ້ມຸງແບບອັນນັ້ນແຫຼະ ພີ່ນ້ອງເອີຍເນາະ ກະຖືວ່າແໜ້ນໜາຂຶ້ນ. ທາງພໍ່ເພິ່ນກະ ມືກ້ອງກະວຽນໄປ ວຽນໄປວຽນມາຢູ່ຕິ. ໃຫ້ເພິ່ນສຳພາດກ່ອນເນາະພໍ່ເນາະ. ນີ້ແຫຼະ ພີ່ນ້ອງເອີຍ ມີລູກຊາຍຈັກຄົນແລ້ວພໍ່ນີ້? ລູກຊາຍຫຼ້າບໍ່ນີ້? ຍັງມີອີກນ້ອຍຜູ້ໜຶ່ງ ນ້ອຍກວ່ານີ້ອີກ ຍັງມີອີກ. ເອົາແລ້ວ. ຮະ? ວ່າຊິເຂົ້າໄປໃນບ້ານ. ນີ້ແຫຼະພີ່ນ້ອງເນາະ ເພິ່ນກໍຍັງມີລູກຊາຍຫຼ້າຢູ່ເດ້ພີ່ນ້ອງເອີຍ. ນີ້ແຫຼະ ທາງເພິ່ນໄປຕັກນ້ຳ ເພິ່ນມາແຊ່ຫວດແຊ່ຫຍັງ ຜູ້ໄປຕັກນ້ຳ ໂອ້ຍ ຕັກນ້ຳຢູ່ໜອງພຸ້ນເດ້ພີ່ນ້ອງເອີຍ ຜູ້ຢູ່ໜອງຜັງນັ້ນເນາະ. ເພິ່ນກໍໄດ້ມາແຊ່ຫວດແຊ່ຖ້ວຍແຊ່ບ່ວງເພິ່ນກໍນີ້ແຫຼະ ບ່ອນເຮັດຢູ່ເຮັດກິນພີ່ນ້ອງເນາະ ທາງເຮືອນທາງຊານຂອງອ້າຍສິງເພິ່ນພີ່ນ້ອງ. ນີ້ແຫຼະເນາະ ເຮົາກໍມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງທາງບ້ານທາງຊ່ອງຂອງເພິ່ນໄດ້ຢູ່ຫັ້ນແຫຼະເນາະ. ເພິ່ນກໍຄືວ່າທາງເຈົ້າຂອງທີ່ເພິ່ນກໍໃຈດີຫັ້ນແຫຼະພີ່ນ້ອງເນາະ ກໍໃຫ້ທາງບ່າວສິງຢູ່ ຫຼືວ່າອ້າຍສິງຢູ່ຫັ້ນແຫຼະ ເພິ່ນວ່າກໍໄດ້ໃຫ້ຢູ່ ໃຫ້ໄດ້ຢູ່ສະບາຍໃຈຫັ້ນແຫຼະພີ່ນ້ອງເນາະ. ຄວາມເພິ່ນຢູ່ສຸກ ສະໜຸກສະບາຍຫັ້ນແຫຼະພີ່ນ້ອງເນາະ ກໍບໍ່ໄດ້ອັນນັ້ນພີ່ນ້ອງ. ເພິ່ນກໍໃຫ້ຢູ່ງ່າຍຢູ່ພີ່ນ້ອງເນາະ. ທາງເຈົ້າຂອງດິນກໍເພິ່ນກໍບໍ່ໄດ້ຂີ້ຄຸຍ ເພິ່ນກໍໃຈດີພີ່ນ້ອງເນາະ. ຖືວ່າໃຈດີອີກຄົນໜຶ່ງພີ່ນ້ອງເອີຍເນາະ ທີ່ວ່າໄດ້ມາໃຫ້ເພິ່ນຢູ່ເພິ່ນເຊົາຫັ້ນແຫຼະ ໄດ້ມາພັກອາໄສເນາະ. ເຜີໆກໍເພິ່ນຊິຂາຍດິນໃຫ້ນຳກໍມີພີ່ນ້ອງເອີຍເນາະ ແຕ່ວ່າຕ້ອງຢູ່ຂ້າງໃນພີ່ນ້ອງ. ແຕ່ວ່າຢູ່ນີ້ກໍບໍ່ແມ່ນດອກພີ່ນ້ອງເນາະ ກໍດີໃຈນຳບ່າວສິງເພິ່ນ ຫຼືອ້າຍສິງເພິ່ນຫັ້ນແຫຼະພີ່ນ້ອງເນາະ. ກໍສິ່ງທີ່ວ່າຊິມີຜູ້ໃຫຍ່ໃຈດີເພິ່ນມາໃຫ້ຖາມເບິ່ງກ່ອນ ແຕ່ວ່າກໍຍັງບໍ່ມີເງິນດອກພີ່ນ້ອງເນາະ. ຖ້າວ່າ FC ທ່ານໃດມີເງິນ ຢາກສົມທົບເຂົ້າມາຊ່ອຍກັນຊື້ທີ່ດິນໃຫ້ທາງບ່າວສິງ ກໍສົມທົບມາໄດ້ພໍ່ແມ່ພີ່ນ້ອງ ຫຼືວ່າຈັ່ງໃດກໍໄດ້ເນາະ. ກໍຢາກໃຫ້ທາງ FC ເນາະ ໄດ້ເບິ່ງໄດ້ຊົມກັນນີ້ແຫຼະ ທາງເຮືອນທາງຊານ ທາງບ້ານທາງຊ່ອງຂອງອ້າຍສິງເນາະ. ກະຖືວ່າເຮົາ ເຮົາມາມື້ນີ້ກະມີຄວາມຄືບໜ້າຂຶ້ນມາຫຼາຍ ກະເພິ່ນກະໄດ້ມີກະຕ໊ອບຂຶ້ນແບບສວຍງາມຂຶ້ນມາອີກ ພີ່ນ້ອງເອີຍເນາະ. ແບບໜຶ່ງ ທາງບ່າວແຊນເພິ່ນໄດ້ຊື້ມາ ຄືທາງບ່າວສິງນີ້ເພິ່ນກະເຄີຍກິນ ເພິ່ນວ່າເມື່ອກ່ອນນະນະ ເພິ່ນເລົ່າວ່າເພິ່ນກິນຮອດແບບວ່າຢາກກິນເຂົ້າແຮງ ບໍ່ມີເຂົ້າສາມສີ່ມື້ ກິນເຂົ້າຈົນກິນແມງຈະລໍດິບ ພີ່ນ້ອງເອີຍ. ຄິດແບບນັ້ນແຫຼະ ພີ່ນ້ອງເອີຍ. ເພິ່ນກະໄດ້ຍິນທາງພໍ່ເພິ່ນເວົ້າ ທາງເຈົ້າຂອງດິນເພິ່ນວ່າ ເມື່ອກ່ອນເພິ່ນກະໄດ້ໄປຢູ່ໃນປ່າໃນດົງໃນເຂົານັ້ນແຫຼະ ພີ່ນ້ອງ ຢູ່ໃນປ່າ ແບບໄປນອນໃນຕົ້ນໄມ້ຕົ້ນຕອກໄປຈັ່ງຊັ້ນແຫຼະ ພີ່ນ້ອງເອີຍເນາະ. ກະໂອ້ຍ ກະຖືວ່າຕົກລະກຳລຳບາກຫັ້ນແຫຼະ ພີ່ນ້ອງເນາະ. ຄືວ່າຫັ້ນແຫຼະ ເມື່ອກ່ອນກະຢູ່ກັບພໍ່ກັບແມ່ ກະແຍກທາງກັນໄປແບບນີ້ແຫຼະ ພີ່ນ້ອງເນາະ. ຊີວິດຂອງຄົນເຮົາແຕ່ລະຄົນມັນກະບໍ່ຄືກັນດອກ ພີ່ນ້ອງເອີຍເນາະ. ກະຢາກໃຫ້ພໍ່ແມ່ພີ່ນ້ອງ FC ໄດ້ພິຈາລະນາ ແລ້ວກະໄດ້ເບິ່ງເນາະ ກະທາງ ຄືທາງບ່າວສິງນີ້ແຫຼະ ກະຢາກໃຫ້ເຫັນນຳກັນນັ້ນແຫຼະວ່າ ເລື່ອງລາວເປັນຈັ່ງໃດ ພີ່ນ້ອງເນາະ. ຊີວິດຂອງຄົນຕົກລະກຳລຳບາກ ເພື່ອຊິມາເຖິງຈຸດໆນີ້ໄດ້ ພີ່ນ້ອງເອີຍເນາະ ກະຖືວ່າລຳບາກຂຶ້ນມາຫຼາຍ ພີ່ນ້ອງເອີຍເນາະ. ກະຢາກໃຫ້ FC ໄດ້ເບິ່ງນຳກັນວ່າ ນີ້ແຫຼະຄົນທຸກຄົນຍາກ ຄັນວ່າຄົນບໍ່ທຸກເຮັດຫຍັງກະບໍ່ຜິດເດ້ ພີ່ນ້ອງເອີຍ. ໜ້ອຍໜຶ່ງກະຜິດ ໜ້ອຍໜຶ່ງກະວ່າເປັນຖືກເດ້ ພີ່ນ້ອງ. ສັງຄົມແຕ່ລະມື້ນີ້ມັນກະບໍ່ຄືກັນ ພີ່ນ້ອງເນາະ. ແຕ່ວ່າຄົນທຸກນີ້ ໂອ້ຍ ເຕະໄມ້ໜ້ອຍໜຶ່ງກະເຂົ້າສົມນ້ຳໜ້າແລ້ວ ຄັນວ່າບໍ່ມີຫຍັງຫັ້ນນະ ພີ່ນ້ອງ. ຄືວ່ານີ້ແຫຼະ ພີ່ນ້ອງນະ ທີມງານມັນກະຫຼາຍເນາະ ທາງຢູທູບ ລົດໃຫຍ່ກະສາມສີ່ຄັນພຸ້ນ ພີ່ນ້ອງເນາະ ທີ່ວ່າເພິ່ນກະເຂົ້າມາເນາະ ພີ່ນ້ອງ ມາຊ່ອຍກັນນີ້ແຫຼະ. ແສງໂຊລາເຊວທາງບ່າວແສນຊື້ມາໃຫ້ ທາງບ່າວສິງກະແຜງໜ້ອຍໜຶ່ງ ພີ່ນ້ອງເນາະ ກະຜູກແຂນໄວ້ພຸ້ນ ເພິ່ນໄດ້ຕາກແດດໄວ້ ພີ່ນ້ອງເນາະ. ກະຖືວ່າໃຫ້ເພິ່ນໄດ້ໃຕ້ຊົນຮົ່ມຊົນເຢັນນັ້ນແຫຼະ ພີ່ນ້ອງເນາະ. ກະຖືວ່າອີກອັນໜຶ່ງ ພີ່ນ້ອງເນາະ ພໍໄດ້ຢູ່. ໂອ້ ເຈົ້າຂອງສວນອ້ອຍທີ່ເພິ່ນໄດ້ນອນມາຂ້າງສວນອ້ອຍ ແຕ່ກີ້ເພິ່ນກະວ່າຊິມາເອົາອັນນັ້ນ ເຫັນບ່າວສິງມານອນໃນນີ້ ເພິ່ນກະເລີຍໃຫ້ມາຢູ່ມາອາໄສກ່ອນ ພີ່ນ້ອງເນາະ. ກະຖືວ່າເພິ່ນຍັງໃຫ້ຢູ່ໃຫ້ອາໄສ ຖືວ່າເພິ່ນກະໃຈດີອີກແບບໜຶ່ງແຫຼະ ພີ່ນ້ອງເນາະ. ກະຊ່ອຍກັນນັ້ນແຫຼະ ພີ່ນ້ອງເນາະ ກະຢາກໃຫ້ຊ່ອຍກັນຫຼາຍໆຄົນນັ້ນແຫຼະ ພີ່ນ້ອງເນາະ ເຂົ້າມາເບິ່ງມາຊົມ FC ຫຼືວ່າຫຼາຍໆທ່ານເນາະ ທີ່ເຂົ້າມາເຫັນທາງບ່າວສິງເພິ່ນ ພີ່ນ້ອງເອີຍເນາະ. ໂອ້ ປ້າ ເພິ່ນໃສ່ຖົງໃສ່ກາວບໍ່ ເຫຼືອງໆນີ້ ພີ່ນ້ອງ. ສວນອ້ອຍ ວ່າທີ່ຂ້າງສວນອ້ອຍພຸ້ນ ເພິ່ນດາມມາຕັ້ງແຕ່ພຸ້ນ ພີ່ນ້ອງ. ຖືວ່າເພິ່ນຢ້ານແມງໄມ້ ເພິ່ນວ່າ. ນີ້ແຫຼະ ພີ່ນ້ອງເອີຍເນາະ ຊີວິດຂອງຄົນເຮົາຕົກລະກຳລຳບາກກະແບບນີ້ແຫຼະ ພີ່ນ້ອງ. ຫຼັງຈາກເຂົ້າໄປ ພີ່ນ້ອງເອີຍ ນີ້ແຫຼະ ພີ່ນ້ອງເອີຍ ທາງບ່າວຈິດກັບບ່າວຄຳເພິ່ນກະຍັງສຳພາດຢູ່ ພີ່ນ້ອງ. ເຮົາກະເອົາໃຫ້ເພິ່ນສຳພາດກ່ອນເນາະ ພີ່ນ້ອງ. ຈັ່ງໃດກະ ພໍ່ຈ້ອຍກະໄດ້ມາຖ່າຍໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເນາະ ຈັກເລັກຈັກນ້ອຍ ພີ່ນ້ອງເອີຍ. ມື້ນີ້ກະໄດ້ມາສຳພາດ ໂອ້ ຢູທູບກະແຕກຍວບໆ ພີ່ນ້ອງ ຫຼາຍຄົນເນາະ ກະມາຊ່ອຍກັນ ຢາກໃຫ້ບ່າວສິງເພິ່ນໄດ້ທີ່ຢູ່ອາໄສເນາະ. ທາງເຈົ້າຂອງທີ່ເພິ່ນກະມາເລື້ອຍໆ ພີ່ນ້ອງເອີຍເນາະ ກະມາໃຫ້ ເພິ່ນກະໃຈດີອີ່ຫຼີເດ້ ພີ່ນ້ອງເອີຍ. ເພິ່ນກະໃຈດີໃຈກຸສົນອີ່ຫຼີ ພີ່ນ້ອງເອີຍເນາະ ຖືວ່າສຸດຍອດ ຄວາມໃຈດີແຕ່ລະຄົນນະ ພີ່ນ້ອງ. ເຮົາກໍບໍ່ຈັກຄືກັນ ພີ່ນ້ອງເອີຍເນາະ. ນີ້ແຫຼະຊີວິດຂອງຄົນໃຈດີ ຫາຍາກ ພີ່ນ້ອງເອີຍ ຄົນແບບນີ້ຫາຍາກອີ່ຫຼີຫຼໍ. ນີ້ພີ່ນ້ອງ ຕິດຖະໜົນໃຫຍ່ເນາະ.